ບາຍດີ, ມື້ນີ້ເຮົາຈະມາສຳພາດຜູ້ເຂົ້າຮ່ວມທີ່ໄດ້ມາຝຶກອົບຮົມນຳສູນທີ່ປຶກສາແທັກໂດຂອງເຮົາເນາະ ວ່າມີຄວາມຮູ້ສຶກແນວໃດທີ່ໄດ້ມາຝຶກນຳສູນຂອງເຮົາ. ສະບາຍດີ. ຂ້າພະເຈົ້າຊື່ ສຸລິຕາ ຢາຫໍຕູ້ເນາະ, ເປັນຮອງໜ່ວຍບໍລິການຢູ່ໜ່ວຍບໍລິການສີໄຄ ທະນາຄານຮ່ວມທຸລະກິດລາວຫວຽດ. ເນາະ ຝຶກອົບຮົມຄັ້ງນີ້ໄດ້ປະໂຫຍດຫຍັງແດ່ທີ່ຈະນຳໄປໃຊ້ກັບວຽກ ແລະ ຊີວິດສ່ວນຕົວ? ເຈົ້າເນາະ, ສຳລັບຄວາມຄິດເຫັນສ່ວນໂຕເນາະ, ການຝຶກອົບຮົມກໍເປັນການຝຶກອົບຮົມທີ່ດີຫຼາຍເນາະ, ສາມາດດຶງຄວາມຄິດ ຫຼືວ່າຄວາມສາມາດຂອງເຮົາເນາະ ທີ່ອາດຈະມີຢູ່ ແຕ່ເຮົາບໍ່ສາມາດເອົາຂຶ້ນມາໃຊ້ເນາະ, ສາມາດນຳໃຊ້ຄວາມຄິດຄວາມສາມາດຂອງເຮົາໄດ້ຫຼາຍຂຶ້ນ, ເປີດໂລກ ແລ້ວກະແງ່ມຸມຕ່າງໆ ໃຫ້ເຮົາສາມາດຮູ້ວ່າເຮົາຕ້ອງແກ້ໄຂບັນຫາ. ຂ້າພະເຈົ້າເອງເນາະ ກໍເຄີຍຝຶກອົບຮົມນຳສູນແທັກໂດເນາະ, ຄັ້ງນີ້ເປັນຄັ້ງທີສອງເນາະ. ປະທັບໃຈແມ່ນບັນດາພະນັກງານ ຫຼືວ່າສະມາຊິກໃນສູນເນາະ, ເພິ່ນມີການຊັບພອດພວກເຮົາເນາະ ທາງດ້ານເອກະສານ ຫຼືວ່າທາງດ້ານຄວາມຮູ້ຕ່າງໆ ທັງອາຈານ ແລະກະຜູ້ຊ່ວຍທັງຫຼາຍເນາະ. ເຈົ້າ. ແລ້ວກະເປັນສູນທີ່ສາມາດໃຫ້ຄວາມຮູ້ພວກເຮົາແບບກວ້າງຂວາງເນາະ ແລະກະເຈາະຈົງບັນຫາທີ່ເຮົາຕ້ອງການ ແລະ ຢາກຮູ້ຄຳຕອບໄດ້ດີ. ໂດຍສ່ວນໂຕເນາະ ຂ້າພະເຈົ້າແມ່ນ ຄືເວົ້າເນາະ ຄືໄດ້ມາເຂົ້າມາຮ່ວມສູນນີ້ໄດ້ສອງຄັ້ງ ສອງເທື່ອເນາະ ຄືປີກາຍ ແລະກະປີນີ້ເນາະ. ຄິດວ່າສູນແທັກໂດແມ່ນມີບຸກຄະລາກອນເນາະ ຫຼືວ່າສະມາຊິກທີ່ມີຄຸນນະພາບເນາະ, ສາມາດໃຫ້ຄວາມຮູ້ພວກທ່ານ ແລ້ວກະສາມາດແກ້ຂໍ້ຂ້ອງໃຈ ຫຼືວ່າສິ່ງທີ່ພວກທ່ານຍັງບໍ່ເຂົ້າໃຈໄດ້ຫຼາຍສົມຄວນ. ຂໍຂອບໃຈທ່ານຫຼາຍໆເນາະ ທີ່ໃຫ້ສຳພາດກັບສູນຂອງເຮົາ.